ວຽກງານແກ້ໄຂຄວາມທຸກຍາກ ແລະ ພັດທະນາຊົນນະບົດຢູ່ໃນນະຄອນຫຼວງວຽງຈັນ ໄດ້ຮັບການຈັດຕັ້ງປະຕິບັດເປັນຢ່າງດີ, ເຊິ່ງສາມາດແກ້ໄຂຄອບຄົວທຸກຍາກໄດ້ທັງໝົດ 100,000 ກວ່າຄອບຄົວ ແລະ ໄດ້ຮັບຮອງເປັນເມືອງເຂັ້ມແຂງຮອບດ້ານ ແລະ ເມືອງພົ້ນທຸກສຳເລັດແລ້ວທັງໝົດເກົ້າເມືອງ. ໃນໄລຍະຜ່ານມາ, ນະຄອນຫຼວງວຽງຈັນສາມາດແກ້ໄຂຄອບຄົວທຸກຍາກໄດ້ທັງໝົດ 150,493 ຄອບຄົວ ເທົ່າກັບ 99 ສ່ວນຮ້ອຍ ແລະ ໄດ້ຮັບຮອງເປັນເມືອງເຂັ້ມແຂງຮອບດ້ານ ແລະ ເມືອງພົ້ນທຸກສຳເລັດເກົ້າເມືອງ, ເຊິ່ງນະຄອນຫຼວງວຽງຈັນໄດ້ຖືກຮັບຮອງ ແລະ ປະກາດເປັນຫົວໜ່ວຍຍຸດທະສາດຈາກລັດຖະບານຢ່າງເປັນທາງການໃນວັນທີ 20 ຕຸລາ 2023. ນອກນັ້ນ, ໃນ 5 ປີຜ່ານມາ, ນະຄອນຫຼວງວຽງຈັນສາມາດສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໄດ້ 86.99 ສ່ວນຮ້ອຍຂອງໜ່ວຍພັກທັງໝົດ, ລື່ນຄາດໝາຍ 6.99 ສ່ວນຮ້ອຍ, ໄດ້ເອົາໃຈໃສ່ຕິດຕາມ, ກວດກາການປະຕິບັດລະບຽບຂອງພັກ, ກົດໝາຍຂອງລັດ ເພື່ອຕ້ານ ແລະ ສະກັດກັ້ນການສໍ້ລາດບັງຫຼວງ, ກວດກາ, ກວດສອບການຈັດຊື້ຈັດຈ້າງ, ການປະຕິບັດໂຄງການລົງທຶນຂອງລັດ, ການຄຸ້ມຄອງທຸລະກິດ. ໃນໄລຍະ 5 ປີຜ່ານມາ, ໄດ້ແກ້ໄຂການກວດກາ 16 ເປົ້າໝາຍ, ຕິດຕາມກວດກາຜົນການກວດສອບ 15 ເປົ້າໝາຍ ແລະ 65 ໂຄງການ, ໄດ້ຫັນພະນັກງານລົງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຕາມນະໂຍບາຍສາມສ້າງ ດ້ວຍສອງຮູບການຄື ລົງຮາກຖານກັບທີ່ ແລະ ຂະບວນການລວມຂອງນະຄອນຫຼວງວຽງຈັນ. ຜ່ານການຈັດຕັ້ງປະຕິບັດໃນໄລຍະຜ່ານມາ, ວຽກງານກໍ່ສ້າງພັກພະນັກງານຂອງນະຄອນຫຼວງວຽງຈັນ ໄດ້ຮັບການປັບປຸງເປັນຢ່າງດີ, ເຮັດໃຫ້ການຈັດຕັ້ງພັກ, ຖັນແຖວສະມາຊິກພັກພະນັກງານ ມີຄວາມເຕີບໃຫຍ່ເຂັ້ມແຂງເປັນກ້າວໆ. ການຈັດຕັ້ງພັກນັບມື້ນັບຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບ. ອົງຄະນະພັກນະຄອນຫຼວງວຽງຈັນໄດ້ຮັບການປັບປຸງ, ພັດທະນາຂຶ້ນຢ່າງແຂງແຮງ ແລະ ມີຄວາມເຕີບໃຫຍ່ເຂັ້ມແຂງ, ຮັກສາໄດ້ຄວາມສະຫງົບທາງດ້ານການເມືອງ, ຄວາມເປັນລະບຽບຮຽບຮ້ອຍໃນສັງຄົມ, ພື້ນຖານໂຄງລ່າງເສດຖະກິດ, ວັດທະນະທຳສັງຄົມ, ຕົວເມືອງ, ຊານເມືອງ ໄດ້ຮັບການປັບປຸງດີຂຶ້ນເປັນກ້າວໆ. ຄະນະບໍລິຫານງານພັກນະຄອນຫຼວງວຽງຈັນ ໄດ້ຍົກສູງຄວາມຮັບຜິດຊອບ ແລະ ຄວາມສາມາດຈັດຕັ້ງນຳພາ, ຍຶດໝັ້ນທັດສະນະພື້ນຖານຂອງພັກ, ສ້າງຄວາມເຂັ້ມແຂງແກ່ການຈັດຕັ້ງພັກແຕ່ລະຂັ້ນໃຫ້ປອດໃສ, ເຂັ້ມແຂງໜັກແໜ້ນໃນທຸກດ້ານ.